ໂອ້ ມາຫາສະແຕກຫຍັງວ່າຊັ້ນ? ຮະ? ມາຫາສະແຕກຫຍັງວ່າຊັ້ນ? ຄຸມອາລົມບໍ່ໄດ້ເລີຍ ບັດຢາກຮ້າຍນະ. ເຈົ້າກັບບ່າວຕຽງກໍຄືກັນ ແຕ່ວ່າພຶດຕິກຳ ແລະ ການກະທຳ ມັນແບບນີ້ລະຄຸນກັບຜູ້ມີບຸນຄຸນ. ເຈົ້າເຂົ້າໃຈ? ມັນແບບນີ້ລະຄຸນກັບຜູ້ມີບຸນຄຸນເນາະ ແບບຢາກຕີຢາກຂ້າ ແບບນັ້ນທ້າທາຍ. ແມ່ນ. ພຶດຕິກຳບໍ່ແມ່ນນີ້ ຢູ່ໃນຄລິບມັນມີ ເອີ້ນເຫຍແລ້ວສັດນັ້ນບໍ່ໄດ້ ຕ້ອຍເຫຍສັດມັນບໍ່ໄດ້. ເອົາ ເຈົ້າທຸບເສົາທຸບຫຍັງໃສ່ບໍ່ຕີ ເອົາ ດຽວເອົານີ້. ເປີດພາບມາກໍຈັບຄົກຈັບສາກເຂົ້າຄົວເອງບໍ່ມື້ນີ້ນະ? ຫິວແລ້ວພີ່ນ້ອງເນາະ. ຫິວເຂົ້າ ເຂົ້າຄົວເອງຕິ. ເຈົ້າກິນນະ? ຂ້ອຍກິນເສັ້ນຄືເກົ່າ. ກິນລວກລ່ອນແຫຼະ. ດັງບໍ່? ມັນກະດັງຢູ່ແຫຼະ. ບໍ່ເອົາແພຮອງຫັ້ນນະ ເອົາແພຕົວນັ້ນມາຮອງກ່ອນຫາ. ວ່າຊິຊ່ຳນ້ຳ ເອົາກໍໃຫ້ມັນແຫຼກ ຈົບດີເດ້ນີ້ນະ. ນ້ອງມັນນີ້ນອນບໍ່ ລູກສາວນະ? ມັນດັງ ມັນເດິກແລ້ວ ແຕ່ວ່າມັນຈັກໂມງ 8 ໂມງແລ້ວນີ້. 8 ໂມງ ແຕ່ພໍໄດ້ຫິວເຂົ້າແຮງເດ້. ໂຕເຮົາມາຄ່ຳເອງເນາະ. ນີ້ກະມາຮອດເຮືອນປະມານ 5 ໂມງແລ້ວ ມາແຕ່ກ່ຽວເຂົ້າມັດເຂົ້າກັບນ້ອງຢູ່ນາພຸ້ນລະເນາະ. ນ້ອງຢູ່ເນາະ. ຈັ່ງໃດກະຂໍກາບທັກທາຍສະບາຍດີເນາະ ກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ມີແນວຊິອ້າງພີ່ນ້ອງເອີຍເນາະ. ອີຫຍັງ? ໃນຊ່ວງບັນຍາກາດເຂົ້າທ່ານຍາມແລງ. ໂອ້ຍ ໂຊເມຍ່າງນົກກະແດ້ງໄວ້ໃຫ້. ມັນຄົວມື້ວານ ແຮງອີ່ຫຼີສອງໂຕ. ມັນຈ່ອຍອັນນີ້ນະ ບໍ່ມັນແຫ້ງກະແດ້ງຢູ່. ເບິດໝາກໄມ້ມັນກິນ. ໂຊເມກໍເລີຍ ຄັນເຮັດຫຼາຍຢ່າງກໍເລີຍລວກເສັ້ນກິນແລ້ວກັນ ມີແຕ່ປີ້ງນົກໄວ້ໃຫ້ບ່າວຕ້າຕຳໝາກຖົ່ວແລ້ວກັນ ກໍບໍ່ຄິດຢາກເຂົ້ານີ້. ໝາກໄມ້ ບ່າວແສນກິນກະຕົ້ມມາພາກັນທຶກນະ ຊື້ກະຕົ້ມກິນຍັງເຫຼືອ. ຫິວເຂົ້າຕິ? ໂອ້ຍ ມາແຕ່ເມືອງຊົນ ເພື່ອຮອດມັນໄກ. ມາກະກໍຊິເດິກຊິດື່ນກະມານຳແດ່ ແລ້ວກະເບິ່ງຄລິບກຳລັງເດືອດ ກຳລັງພາດມານຳທາງພີ່ນ້ອງເນາະ. ເດືອດແຮງອີ່ຫຼີມື້ນີ້ນະ. ເຫັນຢູ່ບໍ່ເນາະ ຈະເບິ່ງແລ້ວ. ໂດຍ ເຫັນຫົວຂໍ້ແວ່ວໆຢູ່ທາງຊ່ອງອັນອ້າຍຕຽງເພິ່ນ ແລ້ວກະຫວ່າງ 20 ກວ່ານາທີ ກໍເຫັນບ່າວຈິດເອົາລົງໂຕເພິ່ນໄປເຄຍຫັ້ນແຫຼະ. ເດີ ທີແລກນັ້ນ ພາກັນເວົ້າກັບບ່າວແສນວ່າມື້ອື່ນຊິໄປຫານ້ອງຕຸກ ມື້ນີ້ນະຂຶ້ນໄປເຮືອນກ່ອນ ເພາະວ່າບ່າວແສນຄືໄດ້ຍິນວ່າມີທາງຜູ້ໃຫຍ່ເພິ່ນຝາກເງິນມາໄວ້ຢູ່ຊີ້ນະ ແລ້ວວ່າຊິໄປນັ້ນ ບັດມາບັດເຫັນເປັນມື້ໜຶ່ງມື້ໜຶ່ງຢູ່ ໂອ້ຍ ພີ່ນ້ອງເນາະ ຄົນ ບ່າວຕຽງກັບອັນນະ ນ້ອງໄຊບໍ່ ໂຍ່ໃສ່ກັນນະ. ຂ້ອຍນະຍັງບໍ່ໄດ້ເບິ່ງຄລິບ ຍັງວ່າຢູ່ ເຫັນແຕ່ໜ້າປົກເພິ່ນ ເພາະວ່າຫາກະແລ້ວວຽກນີ້ກະມາ ນີ້ກະລ້າງຖ້ວຍລ້າງບ່ວງນີ້ນະ ຫາກະເຂົ້າເບິ່ງຄລິບບ່າວຈິດນະກ່ອນ. ບ່າວສາລີເປັນຄົນເບິ່ງ ແຕ່ວ່ານັ່ງຟັງສຽງມານຳລົດ. ໂດຍ. ໂອ້ ໂຊເມເອງກໍຢາກຮູ້ກັນແດ່ເນາະ ດຽວໄປເບິ່ງກ່ອນ. ໂອ້ຍເນາະ ຂ້ອຍນະໄດ້ເຫັນແຕ່ສຽງຈາກອັນອ້າຍຕຽງເອົາເບິ່ງ ໃຫ້ເບິ່ງຕອນທີ່ເພິ່ນເຄຍກັນແລ້ວແຫຼະ ໄດ້ຍິນແຕ່ສຽງ. ບ່າວແສນວ່າຢູ່ ເອົ້າ ຊັ້ນມື້ອື່ນເຮົາຊິແນວໃດ ກ້າໄປຢູ່ບໍ່ລະ? ບໍ່ເດ້ ວ່າບອກຜູ້ໃຫຍ່ເພິ່ນເອົາເດ້ ວ່າບອກບ່າວແສນຫັ້ນນະ ວ່າມັນເປັນແນວນີ້ ແລ້ວກໍມັນບໍ່ຢາກເຂົ້າໄປເດ້ພີ່ນ້ອງເນາະ. ໂອ້ ນີ້ເດ້ເນາະ ເອົາລົງຫວ່າງ 2 ຊົ່ວໂມງນີ້ບໍ່? ເນາະ. ໂຕເວົ້າໄດ້ເດ້ວ່າບໍ່ຢູ່ເດີ. ໂອເຄ ດິນບໍ່ໄດ້ຢາກມາໃກ້ໂຕດອກນະ. ເອົາມານີ້ ຄຸຍເລື່ອງດິນນີ້ແລ້ວ. ໄດ້ ໝໍນີ້ຊ່າງເປັນແທ້ນີ້ ຈຶ່ງມາຄຸຍໄກ່ເກ່ຍໃຫ້ໂຕໃດ. ອ້າວ ມົວເນາະພີ່ນ້ອງ ກ້ອງກະ ເຮືອນນີ້ຜູ້ໃຫຍ່ເພິ່ນນະ ອີ່ຕົນແຫຼະເຮັດໃຫ້ນ້ອງເຂົາ ແບບ ໂອ້ ກະຊັ້ນແຫຼະ ເອົາແບບນີ້ກໍໄດ້ ຈຶ່ງຊິແບ່ງເຂດໃຫ້ເລີຍ. ໂຕບໍ່ ໂອເຄ ຄັນບໍ່ຢູ່ແລ້ວກະມາຢູ່ເຮືອນເມຍ. ຖາມໄຊເບິ່ງ ບໍ່ແມ່ນວ່າອື່ນດອກ ຄັນເຮົາເມືອແຕ່ຄືນນີ້ ອ້າຍເຮົາກໍບໍ່ໄດ້ມັກຍາກດອກ. ບັນຫາເກົ່າໆເດີມໆ ມັນບໍ່ແລ້ວຕັ້ງແຕ່ໃດມາແຫຼະ. ວ່າ ໄດ້ເຮັດໄດ້ສະບາຍ. ມັນບໍ່ແມ່ນເຂົາຢູ່ບໍ່ໄດ້ ເຂົາຢາກໄປຢູ່ຂອງເຂົາເອງ. ກໍນັ້ນແລ້ວ ເຂົາຢູ່ນຳໂຕບໍ່ໄດ້ນະ ໄລ ໂຕແຕ່ວ່າໄດ້ຊະ. ເວລາຈະລົງມາຫັ້ນ ຕ້ອງໃຫ້ສະເໜີພວກຂ້ອຍກ່ອນ ຕ້ອງເອົາການຈັດຕັ້ງມາ ເພາະວ່າພວກຂ້ອຍຢູ່ນຳການຈັດຕັ້ງ. ສຽງນະພີ່ນ້ອງ ເອົາສະດັງສຽງ ແລ້ວລະບໍ່ທາງນະ? ແລ້ວລະໄດ໋ ທາງຫິວເລີຍໄດ໋. ໄປແຕ່ງກິນຊະ ດຽວຊິຫາເລື່ອນເບິ່ງແຖວຊັອດໆເພິ່ນພຸ້ນແຫຼະເນາະ. ນີ້ກໍຍັງບໍ່ໄດ້ເບິ່ງຄລິບອ້າຍເພິ່ນດອກ. ບໍ່ ກໍເປັນແຕ່ກະບະທາງຂອງໄອ້ຕຽງເພິ່ນແຫຼະເນາະ ແລ້ວກໍຜູ້ໃຫຍ່ເພິ່ນ ໂອ້ ແຍ່ແຮງ ເສຍຄວາມຮູ້ສຶກນະ. ແມ່ນ. ມາ ພີ່ນ້ອງເນາະ ມາ ກິນເຈົ້າ ມາກິນນຳກັນ. ຫຼິ້ນໄກ່ໄດ້ບໍ່? ຫຶ? ຫຼິ້ນໄກ່ໄດ້ບໍ່? ເບິ່ງເດີ. ແລ້ວແຕ່ເຈົ້າແຫຼະ ບາດເຈົ້າຄຸມກ້ອງເນາະ. ກ້ອງກໍໄດ້ ອາຊະ ຈົ່ງໄວ້ໃຫ້ທາງແມ່ເພິ່ນກິນ ວ່າຕາກິນໂຕນີ້ ແລ້ວກິນໂຕກະພິງນີ້ກ່ອນເນາະ. ນັ່ງລົງ ອ້າຍ ນັ່ງລົງ. ຢາກເຂົ້ານີ້ຍັງອັນນ້ຳຕົ້ມບໍ່ເຢັນ ຕົ້ມນ້ຳອັນກະດູກຫັ້ນ. ວ່າຈາກທາງສຽງ ຄືວ່ານ້ອງໄທນີ້ ວ່າຖືກບັງຄັບຊີ້ນະ ວ່າບໍ່ຢາກຢູ່ກໍໃຫ້ຢູ່ຊັ້ນຊີ້ ແຕ່ວ່າມັນບໍ່ແມ່ນພີ່ນ້ອງເນາະ. ຜູ້ໃຫຍ່ເພິ່ນໃຫ້ມັນຖືກຕ້ອງປອງດອງກັນ ຢູ່ນຳກັນດີນະ. ເດີພີ່ນ້ອງເດີ ເຂົ້າກັນ. ຂ້ອຍນະຍັງສັບສົນກັບຄຳເວົ້ານ້ອງຕຸກຂ້ອຍນະ. ສະຫຼຸບບັນຫາຕັ້ງຕົ້ນທີ່ວ່າເມຍເບົາໄລບໍ່ຢາກຢູ່ເຮືອນນະ ເມຍເບົາໄລກະເວົ້າວ່າເກັບເສື້ອຜ້າທີ່ຊິເອົາໄປຊັກ ບັດຜູ້ນ້ອງຕຸກເພິ່ນເວົ້າວ່າລາວເກັບເສື້ອຜ້າຊິອອກແຕ່ເຮືອນບໍ? ເວົ້າບໍ່ເຂົ້າກັນນີ້ແຫຼະ. ແມ່ນ. ມີເລື່ອງມີລາວກັນນະ. ຜູ້ໜຶ່ງເວົ້າແນວໜຶ່ງເນາະ ຜູ້ໜຶ່ງເວົ້າແນວໜຶ່ງ ຫຼາຍຄົນຖາມ ຫຼາຍຄົນເວົ້າ ພັດເວົ້າບໍ່ແລ້ວບໍ່ເລີກ ພັດຢາກຮ້າຍກັນເດ້ບັດນີ້. ເບິ່ງໃໝ່ກ່ອນເດີພີ່ນ້ອງ. ໂຕເວົ້າໄດ້ວ່າບໍ່ຢູ່ເດີ ໂອເຄ. ຈຶ່ງບໍ່ໄດ້ຢາກມາໃກ້ໂຕດອກນະ. ເອົາມານີ້. ໂອ້ ມາຫາສະແຕກຫຍັງວ່າຊັ້ນ? ຮະ? ມາຫາສະແຕກຫຍັງວ່າຊັ້ນ? ໝໍນີ້ຊ່າງເປັນແທ້ ຈຶ່ງມາຄຸຍ ຄຸມອາລົມບໍ່ໄດ້ເລີຍ ບັດຢາກຮ້າຍນະ. ອ້າວ. ສົມມຸດວ່ານັ້ນແຫຼະ ສັດເຮືອນຊະເລີຍຕິ. ອີຕົນແຫຼະເຮັດໃຫ້ນ້ອງເຂົາຢູ່ ກະຊັ້ນແຫຼະ ເອົາແບບນີ້ກໍໄດ້ ເຕັງຊິແບ່ງເຂດໃຫ້ເລີຍ. ໂຕບໍ່ ໂອເຄ ຄຳບໍ່ຢູ່ແລ້ວກະມາຢູ່ເຮືອນເມຍ. ຖາມໄຊເບິ່ງ ບໍ່ແມ່ນວ່າອື່ນດອກ ຊັດເຮົາເມືອແຕ່ຄືນນີ້ ອ້າຍເຮົາກໍບໍ່ໄດ້ມັກຍາກດອກ ບັນຫາເກົ່າໆເດີມໆ ມັນບໍ່ແລ້ວຕັ້ງແຕ່ທີ່ໃດມາແຫຼະ. ວ່າ ໄດ້ເຮັດໄດ້ສະບາຍ. ມັນບໍ່ແມ່ນເຂົາຢູ່ບໍ່ໄດ້ ເຂົາຈະໄປຢູ່ຂອງເຂົາເອງ. ກໍນັ້ນແລ້ວ ເຂົາຢູ່ນຳໂຕບໍ່ໄດ້ນະໄລ ໂຕຊິວ່າແນວໃດຊະ? ນ້ອງພັດສະບາຍໃຈທີ່ຊິລົງມາຢູ່ອັນກະຕ໊ອບນ້ອຍ ບໍ່ຢາກຢູ່ໃນເຮືອນ. ຈິງໆໃນເຮືອນກໍບໍ່ໄດ້ມີບັນຫາຫຍັງ ເພິ່ນວ່າ. ກິນເຂົ້າກັນເນາະ. ກິນຂະໜາດຂະມຸກຂະມົຍຢູ່ ມາເຜົາມື້ນີ້. ເອົ້າ ເພິ່ນຍັງບໍ່ໄດ້ກິນ ຍັງວ່າຢູ່ ແຕ່ວ່າວຽກເພິ່ນເດ້ນີ້ ຍາມເຫັນເຮົາກິນເຂົ້ານີ້ຕ້ອງມານັ່ງເຝົ້າເດ້ລະ. ມາເນາະພີ່ນ້ອງ ຫຼັງຈາກກິນເຂົ້າອີ່ມທີ່ມີພະຍາ ເພິ່ນວ່າຫິວເຂົ້າແຮງພີ່ນ້ອງເອີຍ. ມາແຕ່ເຮືອນສາວບຸນເນາະ ບໍ່ແມ່ນ ມາແຕ່ເຮືອນເອື້ອຍນວນ ຫຼືວ່າມາແຕ່ເຮືອນສາວນວນ ໄປຫາລູກຫາ ກໍພໍດີໃນລະຫວ່າງທາງນີ້ແຫຼະ ມາແລ້ວພໍດີເຫັນບ່າວຈິດເນາະ ສົ່ງລົງໃນກຸ່ມວ່າເຂົາເບິ່ງແລ້ວບໍ່ ໃນຄລິບບ່າວຕຽງນະ ບ່າວຈິດຫ້າມເກືອບບໍ່ທັນວ່າຊັ້ນເນາະ. ເຂົ້າໄປເບິ່ງ ໂອ້ ໃນຄລິບບ່າວຕຽງນັ້ນ FC ຫຼາຍໆຄົນກໍຄືຈະໄດ້ເບິ່ງຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າບ່າວຕ້າກໍເບິ່ງແລ້ວເນາະ ມານຳທາງນັ້ນແຫຼະ ຂອງເຂົາບໍ່ແສນພີ່ນ້ອງເອີຍ. ແຕ່ກີ້ຄິດວ່ານ້ອງໄລກັບບ່າວຕຽງຜິດກັນບໍ່ຊັ້ນ ບໍ່ແລ້ວບັດເປັນນ້ອງຂອງນ້ອງໄລນັ້ນ ເປັນຜົວຂອງນ້ອງຕຸກນັ້ນ ເນາະ ໂຢ ໂຢຢາກຕີກັບບ່າວຕຽງ. ໂອ້ຍ ວ່າ ກະເບິ່ງແລ້ວກະຈັ່ງໃດເນາະ ເປັນຕາຂົນລຸກຢູ່ເດ້ພີ່ນ້ອງ. ບ່າວຈິດວ່າ ໂອ້ຍ ຊາຂ້ອຍຜູ້ຢູ່ໃນເຫດການນະ ຈັ່ງໃດຄວບຄຸມອາລົມບໍ່ຢາກຢູ່ຊັ້ນເນາະ. ເອົ້າ ພີ່ນ້ອງເອີຍ ກໍຂໍໃຫ້ເລື່ອງລາວມັນຜ່ານພົ້ນໄປດ້ວຍດີເນາະ ຂໍໃຫ້ຮັກແພງຖືກຕ້ອງປອງດອງກັນນັ້ນແຫຼະພີ່ນ້ອງເນາະ. ເຮັດຈັ່ງໃດຊັ້ນ ອ້າຍຕຽງລາວກໍສຸດຕັ້ງແຕ່ຢາກໃຫ້ຖືກກັນ ສຸດຕັ້ງແຕ່ຢາກໃຫ້ຢູ່ນຳກັນໄດ້ນະ ເພາະວ່າເຂົ້າໄປພໍ້ກັບອ້າຍລາວມື້ນັ້ນຫັ້ນວ່າ ເອົ້າ ບໍ່ມີບັນຫາຫຍັງແຫຼະ ບາດນີ້ວ່າຊັ້ນເນາະ ຄຸຍກັນລົງໂຕແລ້ວ ແລ້ວກະໃຫ້ນ້ອງຕຸກຍ້າຍເຄື່ອງຍ້າຍຂອງເກັບຂຶ້ນມາຢູ່ເຮືອນແລ້ວຊີ້ນະ ເພາະວ່າບ່າວຕ້າກໍເຂົ້າໄປຕັ້ງແຕ່ມື້ນັ້ນພຸ້ນ. ບາດມື້ນີ້ບັດເຫັນຄລິບປີ້ນໃໝ່ອີກແລ້ວເນາະ ວ່າຢູ່ນຳກັນບໍ່ໄດ້ ແລ້ວກະຈົນອ້າຍຕຽງໄດ້ເຂົ້າໄປບອກອີກລອບຊີ້ນະ ແລ້ວກະຈັ່ງມີເລື່ອງມີລາວພີ່ນ້ອງເອີຍ. ເພາະວ່າບ່າວຕ້າກໍຄິດວ່າ ໂອ້ ເນາະ ເຮືອນຫຼັງນີ້ ບ່າວຕຽງກໍເວົ້າວ່າ ສ່ວນນ້ອງຕຸກກໍມີສິດໃນນາມເປັນນ້ອງນ້ອງແຕເນາະ ສ່ວນນ້ອງໄລກັບເມຍນ້ອງໄລກໍຄືເມຍນ້ອງໄລຄົນໃໝ່ນີ້ ກໍມີສິດໃນເປັນເມຍນ້ອງໄລຊີ້ນະ ບໍ່ມີສິດຜູ້ໃດຜູ້ໜຶ່ງເນາະ ຫຼືວ່າເຮືອນຫຼັງນີ້ນະຢູ່ນຳກັນໄດ້ຊີ້ນະ. ບໍ່ແມ່ນຊິວ່າ ເປັນຂອງນ້ອງຕຸກຜູ້ດຽວ ຫຼືວ່າບໍ່ແມ່ນຊິເປັນຂອງນ້ອງໄລຜູ້ດຽວ. ສາອ້າຍລະເວົ້າເນາະ ໃຫ້ຢູ່ນຳກັນ ແລ້ວກໍບໍ່ມີສິດຂາຍ ໃຫ້ຢູ່ຈົນແກ່ຈົນເຖົ້າ ເປັນມູນເປັນມັງໄປລຸ້ນລູກລຸ້ນຫຼານ ລຸ້ນເຫຼນລຸ້ນຫຼອດຕໍ່ກັນໄປພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າມັນບໍ່ເປັນຄືຄິດເນາະ ແລ້ວກໍຈົນມາໄດ້ເຫັນຄລິບນີ້ພີ່ນ້ອງເອີຍ ໂອ້ ເນາະ ຖຽງກັນມື້ໜຶ່ງມື້ເນື້ອ. ແຕ່ວ່າຄລິບນີ້ນີ້ FC ກໍຄືຊິໄດ້ເບິ່ງແລ້ວເນາະ ນີ້ ຄລິບນີ້ພີ່ນ້ອງເນາະ. ນີ້ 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 ຖ້າມັນເປັນຈັ່ງຊັ້ນກໍມີແຕ່ວ່າແບບນັ້ນເອົາແລ້ວ ເວົ້າເລີຍ ປິດໂລດ ແລ້ວມັນຊິຈົບ ໃຫ້ຜູ້ອື່ນມາຢູ່ກໍໄດ້ ຫຼືວ່າໃຫ້ຜູ້ໃດຢູ່ກໍໄດ້ ເບິ່ງ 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 ອັນນີ້ FC ຄືຊິໄດ້ເບິ່ງແລ້ວພີ່ນ້ອງເນາະ ແຕ່ວ່າບ່າວຕ້ານີ້ຂໍເບິ່ງ ໂຕຍຶດນະມັນບໍ່ຍາກດອກ ເລື່ອງຍຶດ ເລື່ອງອັນນັ້ນນະ ແຕ່ວ່າເວົ້າພື້ນນີ້ ຄືແທ້ຈິງຄິດເຫັນນີ້ ອັນໂຕກັບເມຍນີ້ນີ້ ໂຕທີ່ເມຍຊິໄປຢູ່ໃສ ສົມມຸດວ່າ ມັນບໍ່ມີໝ່ອງຢູ່ ຄືຈິງຊິຄຸຍໃຫ້ໂຕໄດ້ຢູ່ດຽວນີ້ນະ ແຕ່ຄືຄວາມໝາຍຈິງບໍ່ໄດ້ຢາກເອົາຢາກຫຍັງນະ ມີແຕ່ວ່າໃຫ້ຢູ່ນຳກັນ ແຕ່ວ່າມັນຢູ່ນຳກັນ ມັນແບບນີ້ ໄປຢູ່ນຳເຮືອນດຽວຫຼັງດຽວກັນບໍ່ໄດ້ ມັນ ບັດຜູ້ໃຫຍ່ເພິ່ນວ່າອີ່ຕົນເມຍໂຕບັດ ຜູ້ໃຫຍ່ເພິ່ນວ່າ ອ້າວ ວ່າເຮັດເຮືອນໃຫ້ແລ້ວ ບັດລົງນອນຢູ່ກະທ່ອມ ມັນພັດແນວໃດ? ເອົາໄປມາແລ້ວບໍ່ຈັກແລ້ວພີ່ນ້ອງ ໂອ້ ເມື່ອຍບໍ່ຕຽງກໍໄດ້ ຕາມມາຕັ້ງແຕ່ແມ່ພຸ້ນ ແມ່ຈົນຕາຍແລ້ວກໍລຸມາເອົາຜົວຢູ່ພີ້ ຕາມມາຊ່ອຍຢູ່ພີ້ ໄປຊື້ດິນໃຫ້ຢູ່ພີ້ ແລ້ວກໍປະກັນໄປເອົາຜົວໃໝ່ອີກ ກໍມີບັນຫາອີກນີ້ນະ ເນາະ. ໂອ້ ພີ່ນ້ອງເອີຍ ນີ້ແຫຼະ ບ່າວຕ້າວ່າ ໂອ້ ເນາະ ວຸ່ນວາຍໄປເບິດ ກໍເຂົ້າໃຈຢູ່ພີ່ນ້ອງເນາະ ແຕ່ວ່ານີ້ ຈາກທີ່ບ່າວຕ້າເບິ່ງນະ ຄືນ້ອງໄຊນີ້ວ່າຖ້າບໍ່ມີຜູ້ໃດເຂົ້າໄປ ຄືຊິບໍ່ມີເລື່ອງບໍ່ມີລາວ ແຕ່ວ່າຈຸດປະສົງຜູ້ທີ່ເຂົ້າໄປນັ້ນ ຄືຢາກເຂົ້າໄປຖ່າຍເນາະ ຢາກໃຫ້ໄດ້ຢູ່ດີກິນດີເນາະ ໄດ້ຢູ່ດີນອນອຸ່ນເນາະ ໄດ້ນອນເຮືອນງາມໆ ຢູ່ງາມ ແລ້ວຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍກໍດີເນາະ. ດຽວເຂົ້າໄປຖ່າຍຫຼາຍຄົນກໍເພາະຢາກໃຫ້ຜູ້ໃຫຍ່ໃຈດີໃຈບຸນເພິ່ນແນມເຫັນ ແລ້ວກໍຢາກໃຫ້ເພິ່ນຊົດຊ່ອຍເຈົ້າຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມັນບັດບໍ່ເປັນຄືຄິດເນາະ ເພິ່ນບັດວ່າເຮົາເຂົ້າໄປວຸ່ນວາຍຈັ່ງຊັ້ນຈັ່ງຊີ້ນະ ນີ້ແຫຼະ ມັນກໍເລີຍມີບັນຫາກັນ ຄືອ້າຍຕຽງລາວກໍ ຖ້າບໍ່ມີເລື່ອງບໍ່ມີລາວ ລາວກໍຊິບໍ່ເຂົ້າໄປໃກ້ດອກ ລາວກໍຊິບໍ່ເຂົ້າໄປເຄຍນູ້ນນີ້ນັ້ນດອກ ແລ້ວກໍມັນກໍເປັນຈັ່ງໃດ ຈຸດປະສົງຂອງຜູ້ໃຫຍ່ເພິ່ນເນາະ ວ່າຢາກໃຫ້ມາຢູ່ນຳກັນ ນ້ອງຕຸກກໍທ້ອງລຶງຫຼືຊີ້ນະ ພີ່ນ້ອງເອີຍ. ເອົ້າ ຕະກີ້ກໍວ່າຊິໄປຢູ່ເດ້ກັບບ່າວແສນ ມື້ນີ້ນະ ກໍເລີຍວ່າ ເອົາເປັນມື້ອື່ນກ່ອນ ວ່າຈັ່ງໄປ ວ່າຊັ້ນເນາະ ເພາະວ່າທາງບ່າວແສນນັ້ນ ຖ້າວ່າຈັ່ງໃດ ຄືໄດ້ຍິນແວ່ວໆວ່າ ທາງຂ້ອຍກໍມີຢູ່ເດ້ບ່າວຕ້າເອີຍ ວ່າຊັ້ນເນາະ ຜູ້ໃຫຍ່ເພິ່ນຝາກມາ ແຕ່ວ່າບ່າວຕ້າກໍບໍ່ໄດ້ຖາມ ອັນໃດດອກນະ ແຕ່ວ່າຄືໄດ້ຍິນບ່າວແສນວ່າຢູ່ມື້ອື່ນຈັ່ງເຂົ້າໄປວ່າຊັ້ນ ບັດເຫັນມີເລື່ອງແນວນີ້ ໂອ້ ບໍ່ກ້າໄປແລ້ວເນາະພີ່ນ້ອງ. ບັດຄລິບ ໂອ້ ໂອ້ ບ່າວຕຽງລາວຫາງລົງອີກ 8 ນາທີນີ້ເນາະ. ໂອ້ ອັນຄລິບດຽວກັບບ່າວຈິດນີ້ ຖ່າຍພ້ອມກັນກັບບ່າວຈິດນີ້. ຜູ້ສ້າງກໍແມ່ນໃຜສ້າງເລື່ອງ ນີ້ນະ. ໂອ້ ໃຜສ້າງເລື່ອງ ໃຜສ້າງ ເອົາ ກໍອີແທ້ສ້າງ. ຄລິບນີ້ບ່າວຕາຍັງບໍ່ໄດ້ເບິ່ງເດີ ຄລິບນີ້ເນາະ. ກໍທາງເຈົ້າພຸ້ນແຫຼະ ມັນບໍ່ໄດ້ກ່ຽວກັບເຮົານີ້. ຄົນທາງເຈົ້າແຫຼະ ເຈົ້າຊິບອກວ່າເຮົາມາວຸ່ນວາຍ ມັນບໍ່ໄດ້ເດ້ນັ້ນ ເວົ້າບໍ່ໄດ້ເດ້ນັ້ນນະ. ແບບນັ້ນຄຳໝາຍມັນ ແລະທ້າວໄຊ ທ້າວໄຊບໍ່ກ່ຽວແລ້ວ ບໍ່ກ່ຽວ. ທ້າວໄລຢ່າງດຽວ. ດຽວນີ້ພໍ່ຢືນຢັນວ່າບໍ່ເອົາເຮືອນທີ່ເພິ່ນຊ່ວຍເຫຼືອ ເພາະວ່ານ້ອງໄຊນີ້ ຕອນແລກໆບໍ່ໄດ້ຢູ່ໃນເຫດການເນາະ. ເອົາໃຫ້ມັນໂລດ ຈະຕົກເປັນຂອງນາງຕຸກ. ເລື່ອງເຂົາ. ອໍ ພີ່ນ້ອງເບິ່ງ ເບິ່ງ ເບິ່ງເນາະ. ໜີ ເອົາໜີ ເອົາໜີ ເອົາມັນໜີຊິ ນີ້ ເອົາຄລິບ ເອົາເບິ່ງແປັບດຽວ ເອົາ ເປັນໄລ ຕ້ອງມີເຫດຜົນ ໃຫ້ເຮົາເວົ້າຢູ່ ມັນ ມັນ ແຕ່ວ່າເຈົ້າຮູ້ຕົ້ນກຳເນີດ. ແມ່ນ ຄືໂຕຢູ່ຫັ້ນນັ້ນແຫຼະ ໂຕຕ້ອງອະທິບາຍ. ຄືທ້າວຕຽງນີ້ກໍເປັນອ້າຍເປັນນ້ອງ ເຈົ້າເວົ້າໃນຖານະອ້າຍນ້ອງກັນ. ແມ່ນ. ບາດນີ້ເຈົ້າໄດ້ມານີ້ ໄດ້ກັບທ້າວຕຽງ ສະພານບຸນເນາະ. ໂອ້ ຄລິບດຽວກັບບ່າວຈິດເນາະ. ກໍຄລິບບ່າວຈິດ ບ່າວຕ້າໄດ້ເບິ່ງລາງໆນັ້ນແຫຼະ ຈາກທ້າວຕຽງ. ແຕ່ວ່າມີຫຍັງລົມກັນ ບໍ່ຄວນໃຊ້ອາລົມ ບໍ່ຄວນອີ່ຫຍັງຕ່າງໆ ເພາະວ່າເຂົາເອີ້ນຄຳນຶກບຸນຄຸນຕໍ່ກັນ. ແມ່ນ ນີ້ ນີ້ ເຖິງບໍ່ໄດ້ມາໃກ້ໂຕດອກນະ. ອ້າຍເວົ້າກ່ອນ ອ້າຍເວົ້າແຮງໃດ ອ້າຍບອກວ່າໃຫ້ເຮົາໜີໃດ ອ້າຍບອກໃຫ້ເຮົາອອກໃຫ້ມັນແລ້ວ. ເອົາ ມາຄຸຍໄກ່ເກ່ຍໃຫ້ໂຕໃດ ເບິ່ງ ເວົ້າກັບເຮົາ ຟັງຕົວນີ້ກ່ອນ ເບິ່ງ ເຮັດແຕ່ເຮົາ ອັນນີ້ ອັນນີ້ຄືເຮົາບໍ່ໄດ້ມາຢາກໄດ້ຫຍັງ ເຮົາບໍ່ໄດ້ມາ ມີແຕ່ເຮົາມາຊ່ອຍ ແຕ່ວ່າເຮັດເຮົາ ເຮັດໃສ່ເຮົາແບບນີ້ ມັນແບບວ່າມັນ ເຮົາວ່າ ນ້ອງນຸ່ງນີ້ທີ່ຈິງຮັກແພງໂຕຄືນ້ອງຄືນຸ່ງ ແຕ່ວ່າຈິງບໍ່ຈັກຜູ້ເວົ້ານະ ເນາະ ອີ່ຫຼີ. ໂອ້ຍ ຕ້ອງເຂົ້າໃຈເດີ ຄວາມໜ່ວຍມຶງມາເມື່ອໃດກໍຄວາມເກົ່າ ມາເມື່ອໃດຄວາມເກົ່າ ເຮົາຢືນຢັນແລ້ວເດ້. ບໍ່ ບໍ່ ເຮົາຢືນຢັນວ່າເຮົາບໍ່ມີບັນຫາຫຍັງ. ບໍ່ແມ່ນ ບໍ່ແມ່ນ ເຂົາເອີ້ນພຶດຕິກຳ ແລະ ການກະທຳເນາະ ອັນນີ້ເອົາບໍ່ໄດ້ວ່າເອົາ ຫຼືວ່າພໍ່ເຖົ້າກໍໄດ້ ເອົາກໍໄດ້ເນາະ ທັງເປັນຫຼານເຂີຍ ທັງເປັນຫຼານຊາຍເນາະ ແຕ່ລະວ່າເຈົ້າກັບບ່າວຕຽງກໍຄືກັນ ແຕ່ວ່າພຶດຕິກຳ ແລະ ການກະທຳ ມັນແບບນີ້ລະຄຸນກັບຜູ້ມີບຸນຄຸນ. ເຈົ້າເຂົ້າໃຈ ມັນແບບນີ້ລະຄຸນກັບຜູ້ມີບຸນຄຸນເນາະ ແບບຈະຕີຈະຂ້າ ແບບອັນທ້າທາຍ. ແມ່ນ. ພຶດຕິກຳບໍ່ແມ່ນນີ້ ຢູ່ໃນຄລິບມັນມີ ລະເຫຍລະສັດນັ້ນບໍ່ໄດ້ ຕ້ອຍເຫຍສັດມັນບໍ່ໄດ້ ເອົາເຈົ້າທຸບເສົາທຸບຫຍັງໃສ່ມັນບໍ່ຕີ ເອົາ ດຽວເອົາໜີ ເອົາໜີ ເອົາໜີ ເອົາມັນໜີຊິ ນີ້ເອົາຄລິບ ເອົາເບິ່ງແປັບດຽວ ເອົາເຂົ້າໃຈແລ້ວ ເອົາ ອັນນັ້ນການກະທຳຂອງເຈົ້າ ອັນນັ້ນຖືວ່າຜິດ ຜິດກໍວ່າຜິດ ຜິດ ເພາະວ່າການກະທຳນະ ດຽວນີ້ຄືບ່າວຕຽງນີ້ ຄົນທີ່ມີບຸນຄຸນ ຄົນທີ່ມີພະຄຸນ ມັນຄືກັນໃນສົມ ລະຫວ່າງຄອບຄົວເຈົ້າກັບຄອບຄົວຊາວໄຮ່ນີ້ ເພິ່ນກໍຊ່ອຍເບິດທຸກຄົນ ແຕ່ມີຫຍັງຕ້ອງຄຸຍກັນດີໆ. ແມ່ນ ເຮົາກໍຕ້ອງການຄຸຍດີໆນະ ແຕ່ກໍບໍ່ໄດ້ວ່າ ເປັນຫຍັງຄືຂ້ອຍນີ້ເປັນຄົນກາງຕ້ອງເວົ້າ ວ່າໃຜຜິດໃຜຖືກຕ້ອງໄດ້ເວົ້າ ຜົນປະໂຫຍດຄືພວກເຈົ້າໄດ້. ແມ່ນ. ແມ່ນບໍ່? ແມ່ນ ຖ້າຄົນເສຍ ບໍ່ມີໃຜໄດ້ນະ ຄົນເສຍບ່ອນໃດວ່າຄືມີບັນຫາມາ ແມ່ນ ຕ້ອງມາຮອດຂ້ອຍ ແມ່ນ ລາຍໄດ້ຄືພວກເຈົ້າ. ແມ່ນ. ເນາະ ແຕ່ຂ້ອຍເວົ້າວ່າມັນເປັນກາງ ດຽວນີ້ພາກສ່ວນ ນີ້ຄືແມ່ບ້ານເພິ່ນເວົ້າເນາະ. ເອົາ ໂອເຄ ນັບແຕ່ການຊື້ດິນເນາະ ຂ້ອຍໄດ້ລວມ ຂ້ອຍໄດ້ລວມທຸກຢ່າງ ໂດຍ ແມ່ນບໍ່? ແມ່ນ ຂ້ອຍໄດ້ລວມທຸກຢ່າງ ວ່າການ ດຽວນີ້ຢາກຊ່ວຍເຫຼືອທ້າວໄລກັບນາງແປເນາະ ຂ້ອຍຮັບຮູ້ທຸກຢ່າງ ແຕ່ເມື່ອກ່ອນຂ້ອຍບໍ່ທັນອັນນັ້ນໄດ້ເປັນນາຍບ້ານເນາະ. ແມ່ນໆ ແຕ່ຫຼາຍປີລະ ຂ້ອຍມີສ່ວນຮ່ວມເນາະ ການຊື້ການຂາຍຂ້ອຍມີສ່ວນຮ່ວມເນາະ ຂ້ອຍຮູ້ວ່າແນວໃດ ແຕ່ວ່າລະຫວ່າງຄອບຄົວພວກເຈົ້າ ລະຫວ່າງນາງແປ ທ້າວໄລນີ້ ມັນມີນາງຕຸກນາງຫຍັງ ນາງຕິກ ນາງມິກ ນາງນິກ. ແມ່ນ ເນາະ ມັນມີຢູ່ທັງໝົດຫ້າຄົນບໍ່ ຫຼືສີ່ຄົນ? ສີ່ຄົນ. ອັນນັ້ນຄືຄອບຄົວພວກເຈົ້າເນາະ. ບາດນີ້ເວົ້າເລື່ອງສະພານບຸນ ເນາະ ເພິ່ນຊື້ໃຫ້ ເຮັດເຮືອນໃຫ້ ມອບ ຖືວ່າແລ້ວເນາະ. ແຕ່ວ່າລະຫວ່າງພວກເຈົ້າແຕກແຍກເນາະ ແບ່ງແຍກກັນລະຫວ່າງຄອບຄົວນີ້ ພວກເຮົາບໍ່ຮູ້. ອັນນີ້ຕ່າງບ່າວຕ້າຈະເບິ່ງໄປນຳເລີຍເດ້ ພີ່ນ້ອງ. ເຮົາກໍບໍ່ຮູ້. ແລະທ້າວໄລກັບນາງແຕນີ້ ໃຜໜີໃຜຢູ່ ແລະໃຜຜິດໃຜ ພວກຂ້ອຍນີ້ບໍ່ຮູ້ ຮູ້ແຕ່ມື້ພວກເຈົ້າຢາກຢູ່ເນາະ. ຄືນາງແຕຄືກັນ ຮູ້ແຕ່ມື້ຢາກຢູ່. ເຂົ້າໃຈບໍ່? ມື້ໜີນີ້ບໍ່ຮູ້. ມັນແຕກຕ່າງລະຫວ່າງຄອບຄົວທ້າວອາກັບນາງຈ່ອຍເນາະ ແຕກຕ່າງກັນໜ້ອຍໜຶ່ງ ເພາະວ່າເຂົາສອງຜົວເມຍເຂົາທະເລາະເບາະແວ້ງກັນ ເຂົາມາແຈ້ງເຮົາວ່າ ພວກເຮົາຢູ່ນຳກັນ ໄປຊະກ່ອນ. ຄືນັ້ນ ອັນນີ້ ຄືອັນນັ້ນເພິ່ນແຈ້ງໄວ້ເນາະ ເອີ້ນມາເຄຍບໍ່ໄດ້. ກໍຖືວ່າເຂົາກໍຍົກເລີກສະຫຼະສິດທັງສອງຝ່າຍ. ເຂົາບໍ່ເອົາໂຕທີ່ຜູ້ໃຈບຸນມາອຸປະຖຳ ຫຼືວ່າຊ່ວຍເຫຼືອນະ ເພິ່ນຍິນດີໂຍນຄືນໃຫ້ ແລ້ວເຈົ້າໄປຊ່ວຍກັບຄົນອື່ນເນາະ. ຊຸມື້ເພິ່ນກໍຍັງຊ່ອຍຄົນອື່ນເດ້ ເອົາໂຕທີ່ທ້າວອາຢູ່ຊ່ອຍຄົນອື່ນ. ອໍ ມັນເປັນແນວນັ້ນ ມັນເປັນແນວນີ້ເນາະ. ເພາະວ່າເຮົາຮັບຮູ້ວ່າເຂົາຜິດກັນແລ້ວ ເອີ້ນມາໄກ່ເກ່ຍ ໃຜຜິດໃຜຖືກ. ຖ້າໃຜຜິດໜີ ແມ່ນບໍ່? ໃຜຢູ່ ບໍ່ຜິດກໍຕ້ອງຢູ່. ເອົ້າ ມັນເປັນສະພານບຸນເດ້ ບໍ່ແມ່ນວ່າສິ່ງສົງສານຂອງພວກເຈົ້າເດ້ ເປັນສະພານບຸນ. ເປັນສະພານບຸນ ເນາະ ພາຍຫຼັງເຂົາເສຍສະຫຼະ. ບາດນີ້ມັນເປັນຈັ່ງຊີ້ ເອົາແບບໃດບາດ? ເປັນຈັ່ງຊີ້ນີ້ ມັນມີສ່ວນຮ່ວມລະຫວ່າງນາງຕຸກເນາະ ລະຫວ່າງນາງຕຸກກັບທ້າວໄລ ທ້າວຫຍັງນີ້ ມັນມີສ່ວນຮ່ວມນຳກັນ ແມ່ນ ແຕ່ເນາະ ແຕ່ວ່າມັນຂໍ້ຜິດພາດ ບັນຫາມັນຈະເກີດ ບັນຫາມາແລ້ວ ບັງເອີນໃຊ້ອາລົມ ຄືທ້າວຕຽງ ໂດຍທີ່ບໍ່ຢາກຫຍຸ້ງກ່ຽວ ມອບແລ້ວ ແຕ່ຜູ້ໃຫຍ່ໃຈດີນັ້ນ ຜູ້ເອົາອຸປະຖຳນະ ເພາະວ່າມັນເປັນຈັ່ງຊັ້ນ ເຫັນນາງຕຸກນີ້ຢູ່ໃນຕູບຕະພອບຢູ່ ເພິ່ນມາຖ່າຍທຳ ຄົນອື່ນ ໂດຍທີ່ເພິ່ນ ຄົນອື່ນມາຖ່າຍ ທ້າວຕຽງມາຖ່າຍເນາະ ໂດຍທີ່ເພິ່ນເຫັນນາງຕຸກນີ້ຢູ່ໃນຕູບນັ້ນ ວ່າບໍ່ມີເຮືອນຢູ່ ມາເບິ່ງຕົວຈິງເນາະ ເນາະ ເພິ່ນກໍຈຳເປັນໂທຫາທ້າວຕຽງຕົ້ນສະບັບເລີຍວ່າ ເປັນຄົນອຸປະຖຳ ວ່າເປັນຫຍັງນາງຕຸກນີ້ ຂ້ອຍເຮັດເຮືອນໃຫ້ແລ້ວ ບໍ່ໄດ້ຢູ່ ຈັ່ງບໍ່ໄດ້ຢູ່. ນາຍບ້ານເພິ່ນກໍຊີ້ແຈງໃນນີ້ ບັນຫາເນາະ ແລ້ວບັງເອີນມາແລ້ວ ທ້າວໄລນີ້ ມັນໃຊ້ອາລົມໜ້ອຍໜຶ່ງ ກໍຖືວ່າຜິດພາດຫັ້ນແຫຼະ. ທ້າວໄລກັບນ້ອງ ທາງນ້ອງໄລກໍຍັງອັນນີ້ຢູ່ ກໍຄືສອງຄົນເລີຍຫັ້ນແຫຼະ ສອງຄົນເລີຍທີ່ ແຕ່ວ່າທັງສອງເລີຍແມ່ນບໍ່? ແມ່ນ ຄືທີ່ວ່າຊັດປຸກຊັດໂຕະໄດ້ເມື່ອກີ້ນີ້ກໍມໍໄຊ ແຕ່ເຮົາກໍບໍ່ໄດ້ວ່ານະ ເລື່ອງນັ້ນ ຄືແບບວ່າຢາກໃຫ້ເຂົ້າໃຈວ່າແຕ່ອ້າຍນີ້ມາຫວັງດີກັບແຕ່ໂຕ ຫວັງດີເນາະ ກໍຄືຜົນໄດ້ກໍຄືໄດ້ ໃຫ້ໂຕໄດ້ຫັ້ນແຫຼະ ແມ່ນແຕ່ຊິມາເອົາ ຮຸບເອົາ ບໍ່ເຄີຍຢາກໄດ້ນະ ແມ່ນບໍ່ລະ? ແມ່ນ ດິນ ຄືເຮົາບໍ່ເຄີຍຢາກໄດ້ຫຍັງ ກໍໃຜກໍຮູ້ດີວ່າເຮົາບໍ່ໄດ້ຢາກຫວັງຢາກໄດ້ຫຍັງ ແຕ່ວ່າຢາກໃຫ້ມາເກ່ຍ ຄືເພິ່ນໃຫ້ມາໄກ່ເກ່ຍ ຄືເພິ່ນ ຕອນເພິ່ນເຮັດເຮືອນເຮັດຊານ ແລ້ວກໍເພິ່ນເຫັນເດັກນ້ອຍ ແລະເພິ່ນກໍອີ່ຕົນເນາະ ເດັກນ້ອຍເລີຍໃຫ້ມີໝ່ອງຊົນໝ່ອງເຊົາ. ແຕ່ກີ້ນະ ຜູ້ໃຫຍ່ເພິ່ນບໍ່ໄດ້ເຮັດ ຊື້ແຕ່ດິນໃຫ້ ແຕ່ກີ້ນະ. ແລ້ວບັດນີ້ນະເພິ່ນກໍເລີຍແບບ ນ້ອງຕຸກກະ ແລ້ວກໍນ້ອງມິກ ແລ້ວກໍນ້ອງຕິກ ມັນມີແຕ່ເລັກນ້ອຍໆແຫຼະ ມັນຢູ່ໃນຕູບນ້ອຍໆ ແຕ່ກີ້ກໍບໍ່ໄດ້ມີຫຍັງ ແລ້ວເພິ່ນເຫັນແລ້ວກໍອີ່ຕົນ ກໍເຮັດໃຫ້ຢູ່ນຳກັນເບິດນັ້ນແຫຼະ ຄວາມໝາຍນະ. ແລ້ວບັດນີ້ແຫຼະ ມັນເວລາລ່ວງເລີຍມາຫຼາຍປີແລ້ວກະ ແຕ່ເຮົາກໍບໍ່ໄດ້ພ້ອມດອກ ຄືໝໍແຕ່ໝໍຫຍັງທີ່ໄປແບບຊັ້ນແບບນີ້ ມັນກະ ເຮົາກໍວ່າບໍ່ໂອເຄແບບນັ້ນ. ແຕ່ວ່າປະເດັນມັນຄື ຕອນນີ້ນ້ອງກໍຢູ່ ນ້ອງກໍຢູ່ ແລ້ວບັດນີ້ນະ ນ້ອງກໍທ້ອງພ້ອມ ນ້ອຍໆ ທ້ອງ 5 6 7 ເດືອນ ແລ້ວໄປນອນຢູ່ກະຕູບນ້ອຍໆ. ແລ້ວກໍແມ່ນຢູ່ ເຮົາໄປຖາມວ່າ ເຂົາກໍສະໝັກໃຈລົງເອງ ບໍ່ໄດ້ມີໃຜໄລ່ ແຕ່ວ່າເພິ່ນເຫັນມັນກໍບໍ່ເໝາະສົມແມ່ນບໍ່ລະ? ເຮືອນກໍບັກໃຫຍ່ ມີສອງຫ້ອງ ພັດໄປຍັງຕ້ອງໄປຢູ່ພຸ້ນ. ບັດເຮົາຖາມ ຜູ້ທີ່ຊ່ວຍເຫຼືອ ຜູ້ທີ່ເພິ່ນເຮັດເຮືອນໃຫ້ນັ້ນ ເພິ່ນວ່າມັນ ເອົາ ເພິ່ນຕັ້ງໃຈເຮັດໃຫ້ໝໍນີ້ ບັດໝໍນີ້ຄືບໍ່ໄດ້ຢູ່ ກໍບໍ່ໄດ້ວ່າເຮັດໃຫ້ໝໍນີ້ຜູ້ດຽວ ກໍຢູ່ນຳກັນ ແຕ່ຢາກໃຫ້ຢູ່ນຳກັນ ບັດເຮົາ ເອົາເນາະ FC ເພິ່ນກໍຄືຊິໄດ້ເບິ່ງນັ້ນລະພີ່ນ້ອງເນາະ. ແລ້ວກໍ ໂອ້ ແຕ່ວ່າອ້າຍຕຽງຫາກຳລັງລົງເມື່ອກີ້ນີ້ເລີຍພີ່ນ້ອງເນາະ 56 ນາທີລ່າສຸດ ແຕ່ວ່າມັນໜ້າຊິເປັນຄລິບດຽວກັນເນາະ ເພາະວ່າຟັງສຽງແລ້ວກໍຮູບພາບຄລິບດຽວກັບຂອງບ່າວຈິດພີ່ນ້ອງເອີຍ. ເອົາ ບ່າວຈິດລົງໄປກ່ອນແລ້ວ ແມ່ນບໍ່ ເບິ່ງ ເດືອດ ປິດຕຳນານ ນ້ອງຕຸກ ນ້ອງໄຊ ນ້ອງໄລ ບ່າວຕຽງເຈີແບບນີ້ ຕ້ອງເຖິງນາຍບ້ານມາດ່ວນ. ອໍ ເບິ່ງແລ້ວນີ້ ເບິ່ງຊິຈົບແລ້ວ ຂອງຄລິບ. ອໍ ແມ່ນໆ ຄລິບດຽວກັນພີ່ນ້ອງເອີຍ. ເອົ້າ ບ່າວຕ້າກໍບໍ່ຈັກຄວາມຊິເວົ້າເນາະພີ່ນ້ອງເນາະ ກໍມີແຕ່ໄດ້ແຕ່ນັ່ງເບິ່ງຄລິບເຂົາອ້າຍເພິ່ນ ແລ້ວກໍຄລິບເຂົາບໍ່ຈິດພີ່ນ້ອງເອີຍເນາະ. ກໍມີແຕ່ຂໍອະນຸຍາດບາດຄຳເນາະ ເບິ່ງຄລິບເພິ່ນນີ້ແຫຼະພີ່ນ້ອງເອີຍ. ເພາະວ່າມື້ອື່ນພາກັນວ່າຊິເຂົ້າໄປກັບບ່າວແສນນະ ແຕ່ວ່າບໍ່ຊົງແລ້ວລະ ບາດນີ້ບໍ່ຊົງຊິໄດ້ເຂົ້າໄປດອກພີ່ນ້ອງເອີຍ. ສັກທີຈັ່ງໃດນະ ບໍ່ ຈັກຊິເວົ້າຄຳໃດດີ ບ່າວຕ້າເອງກໍໄດ້ເນາະ ແຕ່ວ່າມັນບໍ່ຄວນຫັ້ນແຫຼະ ມັນບໍ່ຄວນ ຄືນາຍບ້ານເພິ່ນແນະນຳ ບໍ່ຄວນໃຊ້ອາລົມໃສ່ກັນພີ່ນ້ອງເນາະ. ແຕ່ວ່າຄືອ້າຍຕຽງລາວກໍໄກ່ເກ່ຍເວົ້າຈັ່ງດີຊີ້ນະ ແຕ່ວ່າອີກທາງໜຶ່ງກໍແບບໃຊ້ອາລົມ ມັນກໍແນວນີ້ແຫຼະເນາະ. ຖ້າເລື່ອງລາວມັນຖ້າຊິປ່ອຍໃຫ້ນີ້ເລີຍແຮ່ງໄປກັນໃຫຍ່ພີ່ນ້ອງເອີຍ. ມີແຕ່ວ່າຈັ່ງໃດກະ FC ເນາະ ເຂົ້າເບິ່ງເຂົ້າຊົມທາງຄລິບບ່າວຈິດບ່າວຕຽງເພີ່ມຕື່ມພີ່ນ້ອງເນາະ. ອັນນີ້ບ່າວຕ້າກະເບິ່ງຄືກັນກັບ FC ແຫຼະຕອນນີ້ນະ ແຕ່ວ່າຄລິບບ່າວຕຽງຍັງເບິ່ງບໍ່ທັນຈົບຊ້ຳເນາະ. ຈົບຄລິບນີ້ກະຊິນັ່ງເບິ່ງໃຫ້ມັນຈົບກ່ອນພີ່ນ້ອງເອີຍ. ກະສົງສານຢູ່ເນາະ. ແນມເບິ່ງກະບາບນ້ອງຕຸກພີ່ນ້ອງ ກະບາບນ້ອງຕຸກ ແລ້ວກະບ່າວຕຽງເນາະ ກັບຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ. ບ່າວຈິດກະເກືອບແມ່ນຖືກມັດ ຂ້ອຍກະລາເຂົ້າໄປຫ້າມລາວ ວ່າກັນເວົ້າຫຍອກຢູ່ ລະວັງເດ້ວ່າເຈົ້າກະໄດ້ແຮ່ງໂຕນ້ອຍຢູ່ ເວົ້າຫຍອກເພິ່ນເນາະ. ເອົ້າ ໃຫ້ຮັກໃຫ້ແພງກັນຄືເກົ່າແຫຼະພີ່ນ້ອງເອີຍເນາະ ເພາະວ່າແຕ່ລະຄົນເຂົ້າໄປກະມີແຕ່ຫວັງດີກັບຊຸມເຈົ້າເດີເນາະ. ບໍ່ມີຜູ້ໃດວ່າຢາກໄດ້ຂອງຊຸມເຈົ້າຫັ້ນນະ. ມີແຕ່ແນວນັ້ນແຫຼະພີ່ນ້ອງເອີຍເນາະ ວ່າຄຳເວົ້າຄຳຈາໃດເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳ ບ່າວຕ້າເອງກໍໄດ້ເນາະ. ໄດ້ເບິ່ງໄດ້ຊົມແລ້ວກໍຫົດຫູ່ໃຈຢູ່ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີເນາະ. ບາຍບາຍ.